ສະບາຍດີ ດົມດີລາ ຕັງໄງແນ່ ນານາງຸ່ນເນາະ ວິທີການວາງແຜນຄອບຄົວ ໂດຍວິທີສັກຢາຄຸມອຳເອີຕະເມວ. ເປັນບະເນີດຸງດີແກກະດັງ ແຕ່ອາດົງເອີນລາມາມາງຢີເອີ ແຕ່ໄອງຸ່ນເນາະ ການສັກຢາຄຸມເນາະແນ່ລະຢີມັນມາດລະ ໄປແອດອກຕະງາທ່ານໝໍເລີຍຍະ. ທ່ານໝໍອາງຸ່ນປຶກສາວິທີສັກຢາຄຸມເດົາລະ. ການສັກຢາຄຸມກຳເນີດປະຕືກັບການຄຸມກຳເນີດແບບວິທີເກງ ແອແມ່ກະຕີລຳເລືອກ ເພາະລະບິດເອີນວິທີ ການແຈະຮໍໂມນຄຸມກຳເນີດລະບິດປະສິດທິພາບຢູ່ ແຕ່ປະແຈະຮໍໂມນລະອີສະດວກສະບາຍ ໃຫ້ສາມາດເລືອກວິທີເກງເດົາ. ການສັກຢາລະງຸ່ນ ແລະ ກຸມເດົາແປໄຂ່ ເລວຫາແອດອກດັງແມ່ເພດເລາະ ຫຼື ຫຳປຶງເດົາເດ. ໂອ ອາຍັງຮຽງເປັນຕາງຸ່ນ ແມ່ເພດລະອຳຄຳປຶກສານຽມໆດີໄອ ຢາກປະແອໄອອຳລອງດອກສັກຢາຄຸມ ແຕ່ກ່ອນຫຳແຈະຕ້ອງຫຳເນາະລະອຽດ. ຕໍ່ລະທ່ານໝໍ ຕໍ່ເລີຍປະງຸ່ນເນາະ ຂໍ້ມູນເພີ່ມເຕີມສາມາດກົດບຶງໂກມເນາະແນ່.